ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ກໍຊິມາແກງປາກົດໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ແຕ່ສູດແກງປາກົດມື້ນີ້ຈະພິເສດໜ້ອຍໜຶ່ງ ຈະແກງປະສົມປະສານກັບອັນລາວ ແລະກໍຫວຽດນາມເນາະພີ່ນ້ອງເນາະ ສອງສະໄຕເລີຍພີ່ນ້ອງ. ເອົາມາເບິ່ງນຳກັນວ່າແກງແນວໃດ. ທຳອິດກໍໄປເອົາອັນຫາງຜັກບົ່ວໃຫຍ່ກ່ອນເນາະພີ່ນ້ອງເນາະ ເປັນດອກແລ້ວ. ຂ້ອຍກໍຊິຄຶດເຫັນແກງປາຄໍ່ຢູ່ເມືອງລາວ ແຕ່ຂ້ອຍກໍຊິແກງໃສ່ປາກົດນີ້ ແລ້ວກໍແຊບຄືກັນ. ແລ້ວກໍມາເດັດໃບຂີ້ຫູດ ໃບສົດໆເລີຍເນາະພີ່ນ້ອງເນາະ. ຫຼັງຈາກເຮົາໄດ້ໝົດທຸກແນວແລ້ວ ກໍຈະເອົາໄປລ້າງທຳຄວາມສະອາດເດີ. ມື້ນີ້ກໍແກງ ຮູ້ສຶກວ່າຜັກເອົາຫຼາຍໜ້ອຍໜຶ່ງເນາະພີ່ນ້ອງເນາະ. ຊິເປັນແກງປາບໍ່ ຫຼືຊິເປັນແກງຜັກ ກໍຖ້າເບິ່ງນຳກັນຕໍ່ໄປເນາະພີ່ນ້ອງເນາະ. ຂ້ອຍກໍຈະໃສ່ ສຳຄັນກໍແມ່ນຜັກຂະແຍງເດີ ແລ້ວກໍມີໝາກເລັ່ນ ມີໝາກນັດເດີພີ່ນ້ອງເດີ ມີໝາກນັດ ແລ້ວກໍຂ້ອຍຊິໃສ່ໝາກນັດກະປ໋ອງເດີມື້ນີ້ ເພາະວ່າບໍ່ໄດ້ອັນມີໝາກນັດສົດເນາະພີ່ນ້ອງເນາະ. ສຳລັບປານີ້ກໍປະມານເຄິ່ງກິໂລເດີ ບໍ່ໄດ້ຫຼາຍປານໃດພີ່ນ້ອງ. ທຳຄວາມສະອາດມາຮຽບຮ້ອຍແລ້ວ. ປາຂ້ອຍນີ້ແມ່ນຂ້ອຍລ້າງອັນແຊ່ນ້ຳເຂົ້າໝວກເນາະ ຮຽບຮ້ອຍເນາະ. ສຳລັບເຄື່ອງປຸງກໍບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເດີ. ອັນນີ້ແມ່ນປາກົດທີ່ວ່າແຊ່ນ້ຳເຂົ້າໝວກເນາະ ປະມານຊົ່ວໂມງໜຶ່ງເດີ. ຫຼັງຈາກນັ້ນຂ້ອຍກໍຊິເອົາມາຂູດໆໆ ເອົາອັນຄວາມດຳອອກຈາກໜັງມັນເນາະ. ຫຼັງຈາກນັ້ນແລ້ວຂ້ອຍກໍຊິຕັດເປັນຕອນໃຫ້ມັນເອົາໜ້ອຍໜຶ່ງເດີພີ່ນ້ອງເດີ ແລ້ວເອົາໄປລ້າງຕື່ມອີກໜ້ອຍໜຶ່ງ ແລ້ວຈຶ່ງຊິເອົາມາແກງເນາະພີ່ນ້ອງເນາະ. ຄ້າງນ້ຳຂຶ້ນເດີພີ່ນ້ອງເດີ. ນ້ຳນີ້ກໍຂ້ອຍບໍ່ໄດ້ເຮັດໝໍ້ໃຫຍ່ປານໃດເນາະ ໝໍ້ພໍດີ ໝໍ້ບໍ່ນ້ອຍແລ້ວກໍບໍ່ໃຫຍ່ເນາະ ໝໍ້ບໍ່ກາງອີກ ນ້ອຍກາງໆໜ້ອຍໜຶ່ງ. ອັນນີ້ແມ່ນເຟເວີອັນຜັກເດີພີ່ນ້ອງເດີ ເຟເວີຜັກລວມມິດເນາະ ແລ້ວກໍຜົງມະຂາມເດີ ຂ້ອຍຊິໃສ່ມື້ນີ້ ແລ້ວກໍມີນ້ຳປາ ເກືອເທົ່ານັ້ນລະພີ່ນ້ອງ ເຄື່ອງປຸງເຮົານະ. ອັນນີ້ແມ່ນຄ້າງໝໍ້ຂຶ້ນເນາະ ຂ້ອຍກໍມີກ້ານຫອມປ້ອມຫຼາຍໆ ແລ້ວຂ້ອຍກໍໃສ່ຂີງ ຫົວສີໄຄ ໃບຂີ້ຫູດເດີ ຕົ້ມໄປ ປຸງລົດດ້ວຍອັນເຟເວີອັນຜັກເນາະ ລົງໄປປະມານສາມບ່ວງແກງເດີ. ແລ້ວກໍນ້ຳປາຂ້ອຍໃສ່ປະມານຫ້າບ່ວງແກງພຸ້ນລະພີ່ນ້ອງ ແລ້ວກໍໃສ່ເກືອບ່ວງກາເຟໜຶ່ງເດີ. ຫຼັງຈາກນັ້ນເຮົາກໍມາຊີມລົດຊາດວ່າແຊບຄັກແລ້ວເນາະ. ຫຼັງຈາກໃສ່ເກືອລົງໄປແລ້ວຄ່ອຍຊີມ ແລ້ວຄ່ອຍມັກແລ້ວເນາະ. ຂ້ອຍກໍເອົາປາລົງໄປຕອນນ້ຳມັນເອົາຮ້ອນແລ້ວເດີພີ່ນ້ອງເດີ ນ້ຳມັນຟົດແລ້ວເນາະ. ໃສ່ປາລົງໄປພີ່ນ້ອງ. ຫຼັງຈາກໃສ່ປາລົງໄປປະມານ 20 ນາທີເດີ. ຂ້ອຍບໍ່ໄດ້ເອົາໄວ້ດົນເດີພີ່ນ້ອງ. ອັນນີ້ໝາກນັດທີ່ວ່າຂ້ອຍໄຂມາຈາກກະປ໋ອງເນາະ ຂ້ອຍໄປລ້າງທຳຄວາມສະອາດດີໆແລ້ວ ເອົານ້ຳອອກໝົດ ເອົາແຕ່ຕອນໝາກນັດມາລົງໃສ່ເນາະ. ຫຼັງຈາກ 20 ນາທີຜ່ານໄປເນາະ ປາເຮົາກໍສຸກທີ່ເປັນທີ່ຮຽບຮ້ອຍເນາະ. ຂ້ອຍກໍຈະເລີ່ມມາຊີມລົດຊາດອີກບາດໜຶ່ງ ເອົາໝາກເຜັດແຫ້ງມາຖິ້ມລົງໃສ່ໜ້ອຍໜຶ່ງເດີພີ່ນ້ອງເດີ. ບໍ່ມີໝາກເຜັດອັນສົດເນາະ ເອົາໝາກເຜັດແຫ້ງໃສ່. ຫຼັງຈາກຊີມລົດຊາດເປັນທີ່ຮຽບຮ້ອຍ ມັກແລ້ວແຊບແລ້ວເນາະ ແຊບໆເດີພີ່ນ້ອງເດີ ແກງປາມື້ນີ້ນະ. ຖ້າມີທູນນະ ໃສ່ທູນນຳເດີພີ່ນ້ອງ. ຖ້າຂ້ອຍໄປຮ້ານຫວຽດນາມ ຂ້ອຍຈະໄດ້ເຄື່ອງຄົບເລີຍ ເຂົາເຈົ້າເຮັດເປັນແພັກມາສຳລັບແກງປານະ. ແຕ່ມື້ນີ້ບໍ່ມີ ມີແຕ່ຜັກຂະແຍງ ຂ້ອຍກໍໃສ່ກັບສູດລາວປົນກັນເລີຍ ຜັກຂະແຍງ ໝາກນັດເນາະ ໃສ່ໄປ ແຊບປານຫຍັງພີ່ນ້ອງ. ໝາກເລັ່ນໃຫຍ່ເດີ. ຫຼັງຈາກເຮົາເອົາຜັກ ແລະ ໝາກເລັ່ນລົງໄປ ເຮົາກໍຈະຕົ້ມໃຫ້ໝາກເລັ່ນມັນສຸກໜ້ອຍໜຶ່ງເນາະ ກັບອັນດອກຜັກບົວເນາະ. ດອກຜັກບົວມັນຈະອັນເອົາອັນແຂງໜ້ອຍໜຶ່ງເນາະ ເພາະວ່າມັນດອກໃຫຍ່ໆ. ໃຫ້ມັນສຸກຮຽບຮ້ອຍເນາະ ແລ້ວຂ້ອຍກໍຈະມອດໄຟເດີ ມອດໄຟແລ້ວຂ້ອຍກໍຈະເອົາຫອມປ້ອມກັບຫອມບົວມາໃສ່ຕື່ມອີກກ່ອນຂ້ອຍຊິກິນເນາະພີ່ນ້ອງເນາະ. ຖ້າພີ່ນ້ອງທ່ານໃດຍັງບໍ່ໄດ້ລອງສູດແກງປາແບບນີ້ນະ ຝາກພີ່ນ້ອງເດີ ເອົາໄປລອງເຮັດກິນເບິ່ງເດີ ແຊບອີ່ຫຼີເດ້. ຖ້າພີ່ນ້ອງໄປຮ້ານອັນຫວຽດນາມເນາະ ຈະມີເປັນແພັກເລີຍ ທີ່ວ່າເຂົາຈະມີທູນ ມີອັນໝາກນັດບໍ ແລ້ວກໍມີອັນຜັກຂະແຍງຢູ່ໃນນັ້ນ ມີດອກກະຈຽບແດ່ບໍຢູ່ນັ້ນລະ. ເອົາມາແກງໂລດເດີພີ່ນ້ອງເດີ ໃສ່ກັບປາກົດນີ້ ໂອ້ຍ ແຊບຄັກຂະໜາດເລີຍພີ່ນ້ອງເອີຍ. ບັດນີ້ກໍແລ້ວລະ ເປັນທີ່ຮຽບຮ້ອຍແລ້ວ ເອົາຫອມບົວຫອມປ້ອມລົງ ແລ້ວຂ້ອຍກໍຊິຕັກໄປສົດນ້ຳ. ໂອ້ຍ ແຊບອີກພີ່ນ້ອງ ບໍ່ໄດ້ເຮັດກິນດົນລະ. ແຊບອີ່ຫຼີເດ້ພີ່ນ້ອງເອີຍ. ສຸດທ້າຍນີ້ກໍຊິໄດ້ຂໍຈົບຄລິບລົງເທົ່ານີ້ເດີ. ເຈີກັນໃໝ່ຄລິບໜ້າ. ໂຊກດີໝົດທຸກຄົນ. ບາຍບາຍ.